ທຸກຢ່າງເດີ. ໂດຍ ໂດຍ ຢູ່ດີມີແຮງ. ຂ້ອຍວ່າໄປທາງໃດເດ ເຮົາປົກກະຕິແລ້ວສຽງປາກເຮົາບະລາບະລາ ເພິ່ນຍ່າງໄປດິນນຳ. ອອກໄປບໍ່ໄດ້ນີ້. ເອີ ອອກບໍ່ໄດ້. ອັນນັ້ນເດ້ ເຂົາເຈົ້າຊິມາເຊົ່າຫ້ອງແລ້ວ ມັນບໍ່ມີໃຜຢູ່ໃນຫັ້ນ ຊິເມືອມ້ຽນຫ້ອງໃຫ້ເຂົາ. ລູກເພິ່ນໄປໂຮງຮຽນເບິດ. ໜາວແດ່ເນາະ. ໂດຍ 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 ເດີ ຕີໄວ້ຊະນະເດີ ດີມີແຮງ. ດີເອັນເດີຜູ້ເຖົ້າພຸ້ນແຫຼະ ເດືອນ 4 ເດືອນ 5 ເດືອນ 4 ເດືອນ 5 ແດດອອກແຄ່ນີ້ເນາະ. ຍາມໜາວເລີຍຜູ້ເຖົ້າ. ນີ້ໄປຊື້ຂະໜົມຕ້ອນລູກເພິ່ນພີ່ນ້ອງ. ມາກໍຢາກໃຫ້ລູກໃຫ້ຫຼານແດ່ ເດັກຄົນລະໜ້ອຍ ຄົນລະ 10 ຄົນລະ 20 ເຫິງມາເທື່ອໜຶ່ງຈັ່ງໃດ. ຊື້ນ້ຳສົ້ມ ຂະໜົມ. ລູກເສັງໂຮງຮຽນແລ້ວພີ່ນ້ອງເອີຍ ຊື້ເສັງໂຮງຮຽນ. ໂອ້ ແມ່ແປ້ງເພິ່ນໄດ້ມາຫຍັງຕ້ອນລູກເພິ່ນ? ໂອ້ຍ ໄດ້ນ້ຳສົ້ມ ໄດ້ເຂົ້າຕົ້ມຂະໜົມພີ່ນ້ອງເອີຍ. ມາຕ້ອນລູກຊາຍກ່ອນ. ໃສ່ເນາະ. ໄປພີ່ນ້ອງເນາະ. ກໍຊິໄດ້ເດີນທາງຕໍ່ພີ່ນ້ອງເອີຍ ໄປເຮືອນສ່ຽວຂອງພໍ່ເອື້ອຍນາງໃຫຍ່ເດີພີ່ນ້ອງເດີ. ກະແມ່ນາງໃຫຍ່ກໍເຄີຍໄປເທື່ອໜຶ່ງແລ້ວ ແຕ່ວ່າພໍ່ນາງໃຫຍ່ຍັງບໍ່ເຄີຍເຫັນເຮືອນເຫັນຊານສ່ຽວຈັກເທື່ອເນາະ. ກໍບໍ່ແມ່ນເຮືອນດອກພີ່ນ້ອງ ໄປຂໍລ້ຽງເປັດລ້ຽງໄກ່ໃຫ້ເຂົາເຈົ້າຢູ່ໃນທົ່ງນາ ເພາະວ່າເຮືອນຊານບ້ານຊ່ອງເພິ່ນບໍ່ມີເນາະພີ່ນ້ອງ ເປັນຄົນເສຍອົງຄະເດີພີ່ນ້ອງ ເສຍມືໄປຂ້າງໜຶ່ງ. ແຕ່ເກົ່າກະມືຍັງຄົບຢູ່ ອັນເຄີຍເຮັດວຽກນຳກັນກັບພໍ່ອິນປັນນີ້ແຫຼະ ແຕ່ວ່າເກີດອຸບັດຕິເຫດ ແລ້ວກະມືກຸດຂ້າງໜຶ່ງ ກະເລີຍວ່າ ບໍ່ ເອີຍ ເຈົ້າຄືຢ່າໄປໄວຫຼາຍເດ້ ອັນນີ້ແຫຼະ. ເອີ ແຄມທາງເລີຍເນາະ. ໂອເຄ ສ່ຽວໃສ່ເລີຍ ແມ່ນາງໃຫຍ່ມາແຕ່ລະເທື່ອ ແມ່ນາງໃຫຍ່ຊິປະລົດໄວ້ຢູ່ນອກ ບໍ່ກ້າເອົາເຂົ້າມາ ເພາະວ່າມັນທາງແຄບໆ. ນີ້ເດ້ ມາຂໍລ້ຽງເປັດລ້ຽງໄກ່ໃຫ້ຍາດພີ່ນ້ອງເດີພີ່ນ້ອງເດີ. ນີ້ເດ້ ຢູ່ໃນນີ້ແຫຼະ ໄກ່ກໍບໍ່ຈັກ. ຊອກເບິ່ງດິນກ່ອນ. ເອົາມາ ມານີ້ເດ້ ນີ້ຖຽງໂຕຢູ່ນີ້ເດ້ ຖຽງ ຖຽງຜູ້ເຖົ້າບໍ່? ຖຽງຜູ້ເຖົ້າ ບໍ່ແມ່ນຂອງຕົວເອງກະບໍ່ໄດ້ຫຍັງເລີຍ. ແນມມີເງິນເຂົາກໍໃຫ້ປຸກຢູ່. ອັນນັ້ນ ເອີ ປຸກໃນດິນນີ້ບໍ່? ເຂົາຊິປັນດິນໃຫ້ບໍ່? ໂອ້ຍ ປັນໃນນີ້ບໍ່? ແຖວນີ້ກໍໄດ້ແຫຼະ. ບໍ່ແມ່ນປັນດອກ ໃຜຢາກປຸກກໍປຸກນີ້. ເອີ ຊິບໍ່ກັບໄປຢູ່ນຳອັນນີ້ບໍ່? ນຳຄອບພໍ່ຍ່າອີກບໍ່? ບໍ່ກັບບໍ່? ຈັກແຫຼະ ທີ່ນີ້ກະຂອງເພິ່ນໃຫ້ເບິ່ງງົວເບິ່ງແບ້ໃຫ້ເດ້. ເອີ ອາໄສເບິ່ງຄວາຍເບິ່ງງົວໃຫ້ເຂົາເນາະ. ເຂົາຫາກະປັນໃຫ້ໂຕໜຶ່ງເດ້. ນຳລຸງພອນກໍອອກໂຕໜຶ່ງນີ້ ທັນໄດ້ປັນກັນດອກ. ແບ້ບໍ່ຫຼືງົວ? ແບ້. ງົວນີ້ເຂົາຈະຂາຍຢູ່ບໍ່ແຖວນີ້? ງົວແມ່ງົວຫຍັງ? ປ້າແຕນຊອກຫາໃຫ້ຢູ່. ປ້າແຕນຊອກຫາ. ພໍໄດ້ຈັກໂຕ? ເອີ ມຸກວ່າຄັນເຈົ້າຊື້ ຂ້ອຍກໍຊິຊື້ຄືກັນ ພໍໄດ້ປະໄວ້ນຳກັນ. ພໍໄດ້ຊື້ ພໍໄດ້ໄວ້ເບິ່ງໃຫ້ລູກ ພໍໄດ້ແນວຕິດໄມ້ຕິດມືໃຫ້ລູກໃຫ້ເຕົ້າ. ເຂົາອັນຂາຍ ເຂົາຫັກຢູ່ຫຼັກ 10 ມັນຫັກແພງ ເພິ່ນວ່າ ມາລ້ຽງຢູ່ບ້ານເຮົານະ ມັນຫຍ້າບໍ່ຄືກັນເນາະ ມັນ ຈ່ອຍ. ເອີ ມັນມີຄືງົວພື້ນຖານບ້ານເຮົາເນາະ. ແມ່ນ ແມ່ນແຫຼະ ແມ່ນແຫຼະ. ອັນນີ້ປ້າແຕນກໍວ່າແນວນັ້ນແຫຼະ. ປ້າແຕນວ່າໃຈເຢັນໆ ຂ້ອຍວ່າມື້ໃດໄດ້ລະໃຫ້ໂທບອກ ຂ້ອຍວ່າ. ງົວບ້ານອື່ນເພິ່ນຫຍ້າມັນບໍ່ຄືກັນ ເຫັນລາວມາເອົາແລ້ວບໍ່ງົວມື້ນັ້ນ? ທີ່ບ່ອນກິນບ່ອນ ຜູ້ຈະເວົ້າວ່າ ຜູ້ນະ ຜູ້ຈະເວົ້າວ່າອັນ ລາວມາປະໄວ້ນຳຫັ້ນເດ້. ຍັງ ລາວມາວານນີ້ ກໍບໍ່ຍອມມາ ລາວບ່າວອັນນັ້ນນະ. ບໍ່ຍອມມາເອົາ. ບໍ່ ລາວມາເອົາມື້ວານນີ້ ລາວໂຊ. ເອີ ຕະກີ້ລາວວ່າຊິເອົາມາຂາຍເດ້. ລາວເງິນບໍ່ມີແລ້ວ ລາວກັບມາແຕ່ມົກ ລາວກໍເລີຍບໍ່ຂາຍ. ຈັກໜ້ອຍນີ້ແລ້ວ ລາວເວົ້ານະ ລາວເວົ້າວ່າມື້ວານນີ້ ລາວມາວານນີ້. ນີ້ໃຫ້ໜ້າເດ້ ໜ້າ ໜ້າ ມາຮອດເຮືອນແລ້ວກໍບໍ່ເຈີສ່ຽວ ສ່ຽວອອກໄປທາງສວນພີ່ນ້ອງ. ຊິນຳໄປຮອດສວນພຸ້ນແຫຼະບາດນີ້ ທາງບໍ່ແມ່ນສວນໂຕເອງ ອັນນີ້ກໍທາງໃຫ້ຈ້າງ ຮັບຈ້າງທາງສວນໃຫ້ເຂົາເຈົ້າອີກ. ຕະກີ້ກໍວ່າຊິຢູ່ເຮືອນນັ້ນເຮັດຮົ້ວແຫຼະ. ວ່າຊິເອົາງົວຂຶ້ນໄປປ່ອຍ ນ້ອງຂ້ອຍວ່າ ໄປທາງ ໄປເສຍຈ້ະ ໄປທາງສວນໃຫ້ແດ່ວ່າຕິ. ໃຜຕ້ອງການແຮງງານນະ ໄປໂລດນະນີ້ ບໍ່ເລືອກວຽກເລີຍ. ພໍດີເລີຍ ພັກພໍດີບາດ ເຂົ້າມາເລີຍ. ຮອດສວນຜັກ. ນຳມາຮອດສວນພີ່ນ້ອງ ບໍ່ເຫັນກັນແຕ່ເຫິງ ເປື້ອນກໍລະເປັນພະເລີເດ້ ສ່ຽວເຈົ້າກໍເປື້ອນຄືກັນຫັ້ນແຫຼະ. ທາງນີ້ສ່ຽວກູນີ້ເດ້ ທາງມັນເປັນແນວນັ້ນນີ້ນະ ທາງມັນເປັນແນວນັ້ນນີ້ ເອົາມາທາງນີ້ ຮອດໄວ້ ເອົາເບົາໆ ສາມຄົນ ຊິປູກຫຍັງອັນນີ້ຫາ ເຂົາເຈົ້າຊິເຮັດຫຍັງ ປູກຫຍັງ ປູກມັນ ອັນນີ້ນີ້ແຫຼະ. ເຫັນໝູ່ໄດ້ເພິ່ນ ເຫັນໝູ່ໄດ້ແລ້ວຢາກເຮັດເນາະ. ໂຍມ ໄດ້ມັນທັງ ກິນໄດ້ເຮີ້ຍ ເຂົ້າຫາ ຍັງເລີຍ ເອົາ ຈະມີຜູ້ໃດ ກຸ້ງມະກອຍບໍ່? ເຂົາເອົາຂອງກິນພຽງແມ່ນໃຫ້ນະ. ຂອງກິນດິບ ຫຼືຊິປີ້ງເອົາເລີຍ. ເອົາໄວ້ ເອົາໄວ້ກ່ອນ ເຄື່ອງທະເລໂຕ ອັດເບຍໃສ່ ໄປ ອັດເບຍໃສ່ ເຄື່ອງທະເລນີ້ແຫຼະພີ່ນ້ອງ ຈັກຜູ້ລະ ຂອງກິນ ແກ້ວ ສອງແກ້ວລະ ຫ້ວຍ ມີປາທູ ບໍ່ກິນກໍໄດ້ລະເຂົ້ານີ້ຫວາ ໝົດເຕັມໝົດ ນີ້ ອີ່ມແລ້ວ ສະບາຍ ເຂົ້າບໍ່ກິນກໍໄດ້ ສະບາຍແລ້ວ. ເດ້ ມື້ທີ່ແມ່ນາງໃຫຍ່ເຄີຍເລົ່າໃຫ້ຟັງ ນຸ່ງເຊີນີ້ບໍ່ ນຸ່ງເຊີໂຕນີ້ ກູວ່າມັນຈະເທ່ດີ ບໍ່ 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 ຮະ ຄືກູແລ້ວໂຕນີ້. ຈັບເອົາມືເບື້ອງນັ້ນແຫຼະ ຈັບມັນເລີຍ ຕົວທາງຫາ ບັດຈັບບັດບໍ່ແລ້ວ ບາງນີ້ອັນຕະລາຍ. ໄດ້ບໍ່ ໄດ້ບໍ່ ອັນບາງຄ້າງຄາວ ບາງຄ້າງຄາວ ໄປ ເສຍຮັກ ເສຍຮັກເສຍແພງ ຄົບແຕ່ 2002 ຈົ່ງເຂົ້າເມຍໃຫ້ເຈົ້າຢູ່ ຈົ່ງແລ້ວຫວາ ເຂົ້າເດ້ນີ້ ເດ້ ແຈ່ວກໍມີ ບໍ່ຕ້ອງ ຄັນຈະກິນກັບຂ້າວກໍເອົາຂ້າວໄປ ກິນກ້ອຍກຸ້ງຢູ່ພຸ້ນ ຂ້າວກໍມີເດ້ຢູ່ພຸ້ນນະ ບໍ່ມີ ແລ້ວບໍ່ມີຖືໄປ ເຄື່ອງທະເລໂຕຕ້ອງຫອຍເດ້ ຈັກໜ້ອຍໝາກິນເດ້ ຫອຍແມ່ເຮີ້ຍ ຫອຍສ່ຽວແມ່ ເອົາ ຊື້ເຂົ້ານີ້ ໄປບໍ່ເຈີ ຫອຍໄດ້ຄືສົ່ງນີ້ໄວ້ຈ້າງກິນ ພໍດຽວເບິ່ງ ເບິ່ງ ຫາບ່ອນເກາະເຄື່ອງທະເລໄວ້ກ່ອນນີ້ ນີ້ນະ ໂພ ນີ້ນະເຮີ້ຍ ນີ້ໆໆ ຫັກອັນນີ້ ນີ້ນະ ນີ້ກໍໄດ້ນີ້ ຕົວນີ້ ສຽບເຂົ້າໄປໄວ້ໃນຫັ້ນນະ ໄດ້ເລື່ອງແລ້ວ ມັນຕາກແຫ້ງໄປເລີຍເດ້ ໄປ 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 ເອົາກະ ເອົາມາເລັກນ້ອຍຈ້ະ ເຂົ້າປ່າແລ້ວເດ້ພີ່ນ້ອງ ແມ່ນາງໃຫຍ່ຊິຂໍອະນຸຍາດເນາະ ໄປເບິ່ງເຕົາຖ່ານເພິ່ນກ່ອນຈັກໜ່ອຍ ໝູ່ຄູ່ແຕ່ຄາວເຮັດວຽກຢູ່ນຳກັນເນາະ ແຕ່ວ່າສ້າງຄອບສ້າງຄົວແລ້ວກໍແຍກຍ້າຍພໍໃຜພໍມັນ ແລ້ວກໍຊີວິດກະແຕກຕ່າງກັນໄປແຕ່ລະຄົນເນາະ ແຕ່ເກົ່າກໍເຄີຍເຮັດວຽກຢູ່ນຳກັນນີ້. ເຜົາຖ່ານເດ້ ຄົນບໍ່ໃຫຍ່ນີ້ນະ ໄປ ໄປກິນກ້ອຍກຸ້ງກັນຢ່າງຫຶງແລ້ວໄປ ບໍ່ໄດ້ເດິກປານນີ້ ໄປ ໄປ ບໍ່ ອັນນີ້ມັນລຽກແນວພຸ້ນເດ້ ຂອງມັນນະ ບໍ່ ໄດ້ນ້ຳສ້າງໃສ່ເນາະເຮີ້ຍ ໂອ້ ຄັກນີ້ມັນດັບເດ້ ຕົວພໍ່ມັນຈັ່ງບໍ່ໜີໄປໃສແລ້ວ ມີນ້ຳມີຫຍັງພ້ອມຢູ່ນີ້ ເວີຍ ກູລ້າງມືກ່ອນ ໃສ່ທໍ່ບໍ່ນີ້ຫາ ໃສ່ທໍ່ເດ້ນີ້ ເຂົາເຈົ້າຂຸດອັນນີ້ເນາະ ຂ້ອຍວ່າແຕ່ເຫິງແລ້ວໄດ໋ນີ້ນະ ຢາກໄປຫາລ້າງມື ໄປຫາລ້າງມືກ່ອນ. ຊ່ອຍແມ່ ໃຫ້ແມ່ເບິ່ງ ມີເງິນທອນບໍ່? ທອດກະໂຕນະມື້ນີ້ນະ. ອ້າວ ມີແຕ່ຂາຍແຕ່ກະໄດ້ຂອງເຮົາແຫຼະ. ຢາກໃຫ້ເຈົ້າເຊົາເມື່ອຍ ຢາກໃຫ້ເຈົ້າເມື່ອຍ. ເອົາ ໂຊກດີ ຢູ່ດີມີແຮງ ລ່ຳລວຍ ໄດ້ຮັກແພງກັນຕະຫຼອດໄປເນາະ ຈົນຄືເກົ່າເດີພີ່ນ້ອງເດີ. ທ່ານກໍໄດ້ຈ່າຍ ຟັງ ເອົາໄວ້ດູ ເອົາກໍເອົາ ຈະຍົກກ່ອນ ບໍ່ຢາກຈະດີວ່າ ສິນຄ້າດັງ ໂອ້ຍ ສິນຄ້າດັງ ສິນຄ້າຂາວຟັງມາດິ ສິນຄ້າດັງ ຂາວຟັງ ຂາວຟັງຈາກນ້ຳເຕົ້າມານ້ຳເຕົ້າ ມີບໍ່ເປື້ອນພຸ້ນເນາະ ໄດ້ ຄວນ ກອງທຶນມີບໍ່ເປື້ອນພຸ້ນເນາະ ເຕັມຈັກເທື່ອ ເຕັມ ດົນໆເຈີກັນເທື່ອໜຶ່ງ 10 ປາຍປີພີ່ນ້ອງ. ຕຳໂລມອັນນີ້ ຕຳໝາກຫຸ່ງ ຕຳເຂົ້າປຸ້ນ. ເອີຍ ຢູ່ບ້ານນ້ອຍເດ້ ຢູ່ບ້ານນ້ອຍ. ອໍ ຊອຍກັບເດີ. ເຈໄປເອົາເດັກນ້ອຍແຫຼະ ມັນຕົ້ນຂ້ອຍເດ້ຊະ. ເຈົ້າຊິຂັບບໍ່? ເອົາແລ້ວ ຕົ້ນເຈົ້າກໍເລືອກ. ໝາກຖົງໄປນີ້ ໃສ່ຖົງ ໂອ້ຍ ເລິງ. ເອີຍ ກູຢູ່ບ້ານຫ້ວຍເດ້ ກູຢູ່ບ້ານຫ້ວຍ. ອໍ ຊື້ຊອຍກັບໄປແລ້ວ ຊື້ຊອຍ ເບິ່ງມື້ໃດ. ໂຊກດີ ໂຊກດີ ໃຈສະເໝີເດີ. ສົ່ງຂ້າມທາງ. ເດີ ຢູ່ດີມີແຮງເດີ ຢູ່ດີມີແຮງເອີຍ ຮັກແພງຄືເກົ່າ. ພໍ່ໜ້າກໍສ່ຳກວ່າທີ່ອື່ນ ກວ່າທີ່ອື່ນ ມີຂ່າວກໍມີມາ ແຕ່ເຫິງແລ້ວເນາະ ບໍ່ໄດ້ເຫັນກັນ 10 ກວ່າປີ. ເບິ່ງຊິລຸງບໍ່ເຊີນີ້ ກູຊິ ບໍ່ ມີແຕ່ດຽວນີ້ບໍ່? 30 ພັນກີບ. ມື້ໜ້າກ່ອນ ບໍ່ ຕົວນີ້ ມື້ໜ້າບໍ່ຕ້ອງເອົາ ມັນງາມ. ບໍ່ແມ່ນເທ່ເດ້ບາດນີ້. ໂອ້ຍ ມັນບໍ່ ເມົາແລ້ວບາດນີ້. ໂຕພໍໄດ້ໃສ່ອັນນັ້ນອັນນີ້ໄປໃນຖົງອັນເຮີຍ ມັນຖົງມັນໃຫຍ່ຫັ້ນເດ້. ຖອດເສື້ອໃຫ້ສ່ຽວ. ກູມາໃສ່ ມາໃສ່ກໍປະປານບໍ່ ຖົງມັນນັ້ນບໍ່. ເລີຍຄືຢ່າງນີ້ບໍ່ນີ້ ເບິ່ງກັນເນາະ ພໍ່ເຖົ້າ ພໍ່ເຖົ້າ ບໍ່ ພໍ່ເຖົ້າກູນີ້ ນີ້ເຫັນບໍ່ນີ້. ໂອ້ ເລີຍຄືຢ່າງນີ້ ຄັກໆໆ. ເວົ້າເດີ ເຈົ້າແນມາ ໝູ່ສ່ຽວເມືອບັດ ໂອ້ຍ ພໍດີແລ້ວ ເບິ່ງ ເກີດ ກູຊິວ່າມຶງ ເຈົ້າເຮັດເອົາ. ງາມເລີຍວ່າ ເທ່ໄປເລີຍ ເອົາໂທລະສັບໃສ່ອີກໃນຖົງຫາ ຄັກປານຫຍັງ. ໂອເຄແລ້ວນີ້ ໂອ້ ນີ້ຄືປະຄານເຫຼັກ. ອັນນີ້ມຶງຄິດເດີ.